ທີ່ຈະເລີນພອນເນາະ. ນີ້ຄືຫ້ອງການ ອພສ ເມືອງບົວລະພາ ທີ່ພະສົງສາມະເນນເຮົາເນາະ ພາກັນລົງມືເຮັດເອງເນາະ ສ້າງເອງ ເປັນບ່ອນສຳນັກງານອົງການພຸດທະສາສະໜາສຳພັນລາວເມືອງບົວລະພາ ທີ່ມາເຮັດມານີ້ໄດ້ຢູ່ ມື້ນີ້ມື້ທີ 7 ເນາະ ວັນທີ 7 ໃນການເຮັດຕິດຕໍ່ກັນມາ ນັບຕັ້ງແຕ່ເທພື້ນເນາະ ເທພື້ນກັບກໍ່ ຈົນຮອດມື້ນີ້ເປັນເນາະ ມື້ວັນທີ 7 ແລ້ວເນາະ ວັນທີ 7 7 ວັນ 7 ວັນຜ່ານໄປ ຖືວ່າໄດ້ສ່ຳນີ້ເນາະ. ຕໍ່ໄປເນາະ ກໍຈະໄດ້ກໍ່ເນາະ ເຮັດເທຄານ ເຮັດຄານເທິງໄດ້ບັດນີ້ເນາະ ເທຄານເທິງ ເທຄານທັບຜາ ພະສົງສາມະເນນ ເທໄປເລີຍ ເທຕັ້ງແຕ່ພີ້ໄປ ບໍ່ຍ້າຍໄປຫຍັງວະ ບໍ່ຍ້າຍ ເທເຂົ້າແຈພີ້ ເທກອງໄວ້ນັ້ນລະ ບໍ່ຍ້າຍ. ການເຮັດພາກັນສ້າງເອົາ ຍາດໂຍມເພິ່ນຊ່ວຍມາ ຜູ້ເລັກຜູ້ນ້ອຍ ຄູບາອາຈານເຮົາກໍພາກັນເຮັດເອົາ ຊ່ວຍກັນ ຖືວ່າໄດ້ຢູ່ປະມານ 30% ແລ້ວເນາະ 30% 40% ແລ້ວ. ນຳພາຄູບາອາຈານ ຕ້ອງອະນາໄມໄປນຳເນາະ. ຖອກໃສ່ບ່ອນເກົ່າ ຖອກລົງລະ ບ່ອນເກົ່າຫັ້ນລະ ຖອກລົງໂລດ. ອະນາໄມໄປນຳ ເອົານ້ຳມາສາດໃສ່ໂລດນະ.